ອັນຍອງ ກາບສະຫວັດດີນຳເພື່ອນ ວັນນີ້ຈະພາເພື່ອນໆໄປກິນອາຫານລາວຢູ່ອິນຊອນນະພີ່ນ້ອງ. ຕອນນີ້ກໍກຳລັງຊິເດີນທາງໄປອິນຊອນກັນ ນັ່ງໂດຍລົດໄຟນະພີ່ນ້ອງ. ຕອນນີ້ກໍຢູ່ສະຖານີອັນຊັນ ກໍປະມານ 20-30 ຢອກພຸ້ນແຫຼະ ໃຊ້ເວລາປະມານເຄິ່ງຊົ່ວໂມງກວ່າຊິຮອດ. ໂອເຄ ຕອນນີ້ລົດກຳລັງຊິມາແລ້ວ ລົດໄຟກຳລັງຊິມາ. ດຽວໄປເຈີກັນທີ່ອິນຊອນ ບາຍ. ແລະນີ້ຄືອັນນັ້ນ ແຜນທີ່ລົດໄຟໃນເກົາຫຼີໃຕ້ເນາະ ໃນກຸງໂຊນະເພື່ອນ. ເຮົາຊິນັ່ງສາຍສີເຫຼືອງຈາກອັນຊັນຢອກ ຊິໄປລົງຕໍ່ຢູ່ວອນອິນແຈຢອກ ແລ້ວກໍໄປລົງຢູ່ຄັນຊອກໂອໂກລີ. ມັນເປັນສະຖານທີ່ບ່ອນເຮົາຊິລົງ ຢູ່ຄັນຊອກໂອໂກລີ ເປັນແຖວຮ້ານອາຫານລາວນະເພື່ອນ. ແລະແລ້ວເຮົາກໍຮອດສະຖານີລົດໄຟວອນອິນແຈແລ້ວນະເພື່ອນ. ຈະຕ້ອງໄປຕໍ່ລົດໄຟສາຍສີຟ້ານະເພື່ອນ. ໃຊ້ເວລາເດີນກໍປະມານ 2 ນາທີ 3 ນາທີ. ນີ້ນະເພື່ອນໆ ສົມມຸດວ່າເຮົາຊິນັ່ງລົດໄຟສາຍສີຟ້າ ຕາມຜະໜັງມັນຊິມີແປະໄວ້ ນີ້ສັນຍະລັກຫຼາຍຢ່າງ. ຮອດຈັ່ງຊີ້ແລ້ວນີ້ ປ້າຍບອກຫ້ອງນ້ຳນະເພື່ອນ. ນີ້ນະເພື່ອນໆ ສັນຍະລັກ ຖ້າອ່ານອອກພາສາເກົາຫຼີມັນຈະງ່າຍ ວ່າເຮົາຊິໄປທາງຊ້າຍຫຼືທາງຂວາ. ຂ້ອຍຈະຕ້ອງໄປທາງຊ້າຍນະເພື່ອນໆ ເພາະວ່າຂ້ອຍຊິລົງຢູ່ຄັນຊອກໂອໂກລີ. ຝັ່ງຊ້າຍນີ້ປາຍທາງຂອງມັນຢູ່ແຄຢັງນະເພື່ອນ ຈະສຸດຢູ່ແຄຢັງ. ໂອເຄ ຮອດປາຍທາງທີ່ເຮົາຈະຕ້ອງລົງແລ້ວ. ນີ້ ແຕ່ລະຄົນທີ່ນີ້ເຂົາແບບເດີນທາງແບບເຂົາຍ່າງໄວນະເພື່ອນ ຄົນອາຍຸຫຼາຍ ແຕ່ວ່າແບບສຸຂະພາບແຂງແຮງ ບໍ່ຄືບ້ານເຮົາ ຖ້າອາຍຸຫຼາຍແລ້ວມີແຕ່ກຽມນອນ ນອນ. ຂ້ອຍຕ້ອງອອກປະຕູໝາຍເລກ 6 ນະເພື່ອນ ເພື່ອໄປຮ້ານອາຫານລາວ. ຈາກສະຖານີລົດໄຟໃຕ້ດິນນີ້ ເດີນໄປຫາຮ້ານອາຫານລາວພຽງປະມານ 200 ເມັດນະເພື່ອນ. ນີ້ຮອດແລ້ວເພື່ອນໆ ເຫັນບໍ່? ທຸງຊາດລາວ 88 ຄລັບ. ນີ້ ຂ້າງໃນນີ້ ໝູກະທະ ບຸບເຟ. ເປີດປະຕູແລ້ວກໍຍ່າງລົງເຂົ້າໄປເລີຍ. ມາຮອດເປີດປະຕູບໍ່ໄດ້ຈ້ະ ປະຕູລັອກ. ກົດກະດິ່ງເຂົາກໍບໍ່ໄດ້ຍິນນະ ເພາະວ່າກະດິ່ງມັນເສຍເລີຍ. ຂ້ອຍກໍເລີຍໂທຫາເຂົາ ໂທຫາເຂົາຈຶ່ງມາເປີດ. ນີ້ໜ້າຕາຮ້ານອາຫານກໍຈະປະມານນີ້ນະເພື່ອນ. ນອກຈາກຂາຍອາຫານແລ້ວກໍຍັງມີຂາຍພວກເຄື່ອງປຸງອາຫານ ພວກຢາ ພວກບະໝີ່ແຫ້ງອີ່ຫຍັງ ມີຂາຍຫຼາຍຢ່າງຢູ່. ອ້າຍນ້ອງລາວກໍຊ່ວງວັນຢຸດເຂົາຊິມາຮ່ວມກັນຢູ່ແຖວນີ້ແຫຼະ ຢູ່ໃນຮ້ານອາຫານລາວນີ້ແຫຼະ. ຫຼັງຈາກກິນເຂົ້າແລ້ວກໍຮ້ອງເພງຄາຣາໂອເກະ. ນີ້ຄືເມນູ ມີຫຼາກຫຼາຍເມນູນະ. ມີທັງອາຫານໄທ ອາຫານລາວ ພວກຕົ້ມຍຳ ຍຳກຸ້ງນະ ຜັດກະເພົາ. ຂ້ອຍບໍ່ໄດ້ເອົາຫຍັງຫຼາຍດອກ ຂ້ອຍເອົາລາບ ກິນລາບ ເພາະວ່າຢູ່ຮ້ານອາຫານລາວນີ້ ລາບມັນແຊບນະເພື່ອນ ບໍ່ມີໝ່ອງໃດສູ້ ຮ້ານອື່ນສູ້ບໍ່ໄດ້. ທີ່ນີ້ຄືທີ່ສຸດແລ້ວ ລົດຊາດຄືຢູ່ບ້ານເລີຍ. ແຊບ. ມາຫາເອົາດອກອັນນັ້ນເຫັນ ຫຼັງຈາກກິນເຂົ້າແລ້ວກໍເຂົ້າໄປຮ້ອງເພງຄົນດຽວເລີຍນີ້ ບໍ່ມີຄົນນີ້. ໃນຮ້ານຄາຣາໂອເກະກໍຈະມີພວກຂາຍພວກເບຍ ພວກນ້ຳດື່ມນະ. ນີ້ ຊ່ວງວັນຢຸດນີ້ຄົນລາວຫຼາຍຢູ່ນະ ຄົນລາວຄົນໄທມີຫຼາຍຢູ່ ຄົນເກົາຫຼີກໍມີເດ້ບາງທີ. ໜ້າຕາຄາຣາໂອເກະກໍປະມານນີ້ນະເພື່ອນ. ແຕ່ກ່ອນນະ ໃນຮ້ານນີ້ມັນມີພວກຄີບອດ ພວກກີຕາ ມີກ້ອງດົນຕີ ແຕ່ຕອນນີ້ຈັກເຂົາເອົາໄປເກັບໃສລະ. ຕອນນີ້ມີແຕ່ໄປເປີດເພງໃນຢູທູບ ແລ້ວກໍຮ້ອງເພງ ກໍ ມ່ວນຢູ່ນະ. ຕອນນີ້ ນີ້ ເວລາຊິໄປເປີດເພງ ເປີດເພງເອງນະ. ຂອງແກ້ມຂ້ອຍກໍປະມານນີ້ແຫຼະເພື່ອນໆ. ຂ້ອຍຍັງດື່ມເບຍບໍ່ໄດ້ນະເພື່ອນໆ ຂ້ອຍກິນຂະໜົມຊື່ໆ. ໂອເຄ ບາຍບາຍເພື່ອນໆ. ບໍ່ມີວຽກເຮັດ ກໍເລີຍເຮັດຄລິບ ເຮັດຫຼິ້ນຊື່ໆ.